ສະບາຍດີທຸກຄົນ, ຂ້ອຍຕົ້ນບານາເນາະ. ມື້ນີ້ກະຢາກຊິມາແນະນຳຫຼາຍຄົນເນາະ ເລື່ອງອັນເຟສບຸກສະຕໍຣີບໍ່ມີເພງ, ບໍ່ມີເພງໄທ. ຊ່ວງນີ້ຫຼາຍໆຄົນອາດຈະເຄີຍເຫັນເນາະ ຊິລົງອັນຄລິບໃນສະຕໍຣີຂອງເຟສບຸກຫັ້ນ ມັນຈະບໍ່ມີເພງໄທເຂົ້າມາເລີຍ, ເພງໄທເພງລາວຄົ້ນຫາບໍ່ເຫັນເລີຍ. ເນາະ ມັນກໍຊິເປັນປະມານນີ້ເນາະ, ມັນຈະບໍ່ມີເພງ ບໍ່ມີເພງເລີຍເຂົ້າມາ, ບໍ່ມີເພງໄທເພງລາວເຂົ້າມາເລີຍ, ມີແຕ່ເພງພາສາອັງກິດ, ມີແຕ່ເພງຕ່າງປະເທດເນາະ ຕົວນີ້ເນາະ. ມື້ນີ້ເຮົາຊິມາສອນວິທີເຮັດເນາະ, ເຮັດຕາມກັນໄດ້ເລີຍ ບໍ່ຕ້ອງໄປເສຍເງິນຫຼາຍ. ອັນດັບແລກເຮົາເຂົ້າໄປໃນອັນເພລສະໂຕເນາະ, ອອກຈາກເຟສບຸກກ່ອນຕອນນັ້ນ. ເຂົ້າໄປໃນເພລສະໂຕ, ເຂົ້າໄປໃນເພລສະໂຕນີ້ ບາງຄົນບໍ່ວ່າຊິບໍ່ຮູ້ຈັກເພລສະໂຕ, ເພລສະໂຕໂຫຼດແອັບເນາະ. ເຂົ້າມາແລ້ວເຮົາເຂົ້າໄປໂຫຼດເຟກ GPS ໂລເຄດນີ້ເນາະ, ຕົວເທິງ ກົດເຂົ້າໄປ. ນີ້ມັນຊິເປັນສີເຫຼືອງໆເລີຍ, ມັນຊິເປັນສີເຫຼືອງໆ ໂຕ GPS ໂລເຄດນີ້. ຂ້ອຍຊິເອົາໜ້າຈໍໂທລະສັບຂຶ້ນມາໄວ້ທາງຂ້າງນີ້ເດີ. ເຮົາກົດເຂົ້າໄປຕິດຕັ້ງເນາະ, ຕິດຕັ້ງເລີຍ. ບໍ່ຫຼາຍເມັກເນາະ, 1 ເມັກປາຍນີ້ແຫຼະ. ຕົວນີ້ມັນຊິຊ່ອຍໃຫ້ເຮົາປ່ຽນຕຳແໜ່ງຂອງເຮົາເນາະ, ໃຫ້ມັນ ເວົ້າງ່າຍຄືຕົວຕຳແໜ່ງທີ່ຢູ່ຂອງເຮົາເນາະ, ເພາະວ່າມັນຈຳກັດບລັອກ IP ຂອງປະເທດລາວເຮົາຢູ່ຕອນນີ້. ມັນຈະບໍ່ມີເພງ, ມັນເຄີຍເປັນເທື່ອໜຶ່ງແລ້ວເນາະ, ປະມານ 2-3 ປີຄືນຫຼັງນີ້ແຫຼະ. ມີແຕ່ເພງ ແຕ່ກີ້ຫັ້ນບໍ່ມີເພງ, ແຕ່ກີ້ບໍ່ມີສະຕໍຣີເພງເນາະ, ໃສ່ເພງບໍ່ໄດ້ເນາະ ສະຕໍຣີເນາະ. ລະມັນກໍຕ້ອງໄດ້ມຸດ GPS ແບບນີ້ແຫຼະ ເຂົ້າໄປໃນອັນ ເພື່ອໃຫ້ມັນໄປລົງສະຕໍຣີເພງໄດ້ນະ. ມີສະເພາະໄອໂຟນເລີຍ ທີແລກເລີຍຕອນນັ້ນ. ມັນກໍເລີຍມາເປັນມີວິທີນີ້, ກົດເປີດເລີຍເນາະ, ໂຫຼດແລ້ວລະ ກົດເປີດ, ເປີດເຂົ້າໄປແລ້ວ ມັນຊິບອກໃຫ້ເນາະ Open Setting, Open Setting ທາງລຸ່ມນີ້ເນາະ, ມັນໃຫ້ເຮົາໄປແກ້ ເປີດແກ້ເກີນການນັ້ນ ຕັ້ງຄ່າເນາະ. ກົດ Open Setting ເຂົ້າໄປ. ອັນດັບແລກເນາະ ສຳລັບໃຜທີ່ບໍ່ທັນໄດ້ເປີດອັນໂໝດຜູ້ພັດທະນາເນາະ, ມາເປີດໂໝດຜູ້ພັດທະນາກ່ອນ. ເຂົ້າໄປໃນຕັ້ງຄ່າ ແລ້ວເລື່ອນລົງໄປແຖວກ່ຽວກັບເນາະ, ກ່ຽວກັບ ແລ້ວເລື່ອນເຂົ້າໄປໝ່ອງຂໍ້ມູນຊອບແວຫັ້ນ, ແລ້ວມາເລືອກເວີຊັນຊອບແວເນາະ, ກົດປະມານຫ້າເທື່ອເນາະ, ກົດຢ້ຳໆໆໆຫ້າເທື່ອໄວໆ ໜຶ່ງ ສອງ ສາມ ສີ່ ຫ້າ ແລ້ວມັນກໍຊິເປີດໂໝດນັກພັດທະນາເນາະ ເຂົ້າມາ. ເຮົາກໍເລື່ອນອອກໄປມາໝ່ອງການຈັດການການອັບເກຣດລະບົບເນາະ, ກົດເຂົ້າໄປ. ຄັນຂ້ອຍເວົ້າໄວເກີນໄປກະເບິ່ງຍ້ອນກັບເດີ, ເບິ່ງຍ້ອນຫຼັງກັບຄືນໄປເບິ່ງເອົາ. ແລ້ວກໍເລື່ອນລົງມາແຖວອັນຕົວເລືອກສຳລັບນັກພັດທະນາຊອບແວ, ກົດເຂົ້າໄປ. ກົດເຂົ້າໄປແລ້ວ ຄັນຂອງຄົນຫາກໍເປີດໃໝ່ນີ້ ຕົວນີ້ມັນຈະເທິງນີ້ມັນຈະປິດຢູ່ຈັ່ງຊີ້ເນາະ. ເຮົາກົດເປີດກ່ອນເນາະ, ສຳລັບນັກພັດທະນາຊອບແວ ກົດເປີດເຂົ້າໄປ, ຕົກລົງ ແລ້ວເລື່ອນລົງໄປແຖວລຸ່ມສຸດເລີຍ, ແຖວລຸ່ມສຸດໆແຫຼະ ແຕ່ບໍ່ສຸດດອກ. ມັນຊິມີຫົວຂໍ້ຕຳແໜ່ງເນາະ ຢູ່ເທິງນີ້ ຕຳແໜ່ງ ແລ້ວມັນເລືອກແອັບຈຳລອງສະຖານທີ່ເນາະ, ກົດເຂົ້າໄປເລີຍ. ແລ້ວກໍເລືອກເຟກ GPS ກົດເຂົ້າໄປ. ຕອນນີ້ເຮົາເລືອກເຟກ GPS ຮຽບຮ້ອຍລະ. ອາດຈະມີສຽງລົບກວນໜ້ອຍໜຶ່ງເນາະ ເພາະວ່າຢູ່ໃກ້ຫົນທາງ. ແລ້ວເຮົາກໍມາເຂົ້າແອັບເຟກ GPS ຫັ້ນ ບາດນີ້ ນີ້ ເຮົາມາກົດເປີດ. ນີ້ເຫັນບໍ່ Open Setting ເຮົາກົດຕົວຂັ້ນຕອນນີ້ເຮົາເຮັດແລ້ວແລ້ວເນາະ, ແລ້ວກົດຍ້ອນກັບມາໄດ້ເລີຍ ນີ້. ແລ້ວເຮົາມາເລືອກປະເທດໄທເນາະ, ມາເລືອກສະຖານທີ່ໃກ້ໆສຸດ ມັນປະເທດໄທ. ຢາກໃສ່ເພງໄທກໍຕ້ອງເລື່ອນຫາປະເທດໄທເນາະ. ຢູ່ໃສເນາະປະເທດໄທ? ປະເທດໄທ ອັນນີ້ປະເທດໄທ ຊູມລົງໄປເນາະ, ເອົາຈຸດໃດກໍໄດ້ເນາະ ພາຍໃນປະເທດໄທເນາະ, ເຮົາຢາກເລືອກຈຸດໃດກໍໄດ້ ເລືອກມາຢູ່ນີ້. ແລ້ວກົດ ມັນຊິມີປຸ່ມສາມຫຼ່ຽມແຖວລຸ່ມເນາະ, ນີ້ເຫັນບໍ່ ປຸ່ມຂຽວໆນີ້ ກົດໄປ ແລ້ວມັນຊິເດ້ງອອກຈາກແອັບ. ຈັກໜ້ອຍ ໃຫ້ອະນຸຍາດກ່ອນເນາະ, ກົດອະນຸຍາດ ກົດໄປໃໝ່. ແລ້ວມັນກໍເດ້ງອອກ, ເດ້ງອອກແລ້ວເຮົາເຂົ້າມາເຟສເລີຍບາດນີ້. ຖ້າປະມານບໍ່ຮອດ 1 ນາທີດອກ ປະມານນີ້. ຄັນເຮົາເຂົ້າເຟສຄ້າງໄວ້ລະ ກົດເລື່ອນແຖບອອກກ່ອນເດີ, ກົດແຖບເລື່ອນອອກຊີ້ ເລື່ອນອອກແບບນີ້ກ່ອນ. ແລ້ວເຮົາເຂົ້າໄປໃນເຟສບຸກເລີຍຕອນນີ້, ເຂົ້າໄປໃນເຟສບຸກ. ເຮົາມາເບິ່ງເພງ ປຶບ ຕອນນີ້ຍັງບໍ່ມີ, ເຮົາອອກເຂົ້າໃໝ່ກ່ອນ. ມັນຈະຢາກຊ້າໜ້ອຍໜຶ່ງ, ຂ້ອຍເຂົ້າເຟສຄ້າງໄວ້ເນາະ. ກົດເພີ່ມມາ ເພີ່ມເພງມາ. ສາໜ້ອຍໜຶ່ງເນາະ ອອກເຂົ້າໃໝ່ເນາະ. ຄັນມັນບໍ່ຂຶ້ນກໍອອກເຂົ້າໃໝ່ຊີ້ແຫຼະ ອອກເຂົ້າໃໝ່ຊີ້ສອງສາມເທື່ອ. ເດ້ ມາລະ ບາດນີ້ນະ ມາລະ ເພງໄທ ມີເບິດເລີຍແຫຼະ ເພງໄທບາດນີ້ ເພງທີ່ມັນຫາຍໄປນະ ມັນກໍຊິຂຶ້ນມາເບິດ. ເຮົາຢາກໄດ້ເພງໃດກໍຄົ້ນຫາຕາມປົກກະຕິ. ເຮົາຢາກໄດ້ເພງໃດກໍເລືອກໄດ້ຕາມໃຈເລີຍເນາະ. ນີ້ ມັນກະປະມານນີ້ແຫຼະ ວິທີເຮັດມັນນະ ມັນກະບໍ່ໄດ້ຍາກເນາະ ແຕ່ເຮັດໄປຕາມຂັ້ນຕອນທີ່ຂ້ອຍບອກນີ້ໄດ້ແນ່ນອນ 100% ສຳລັບ Android ເດີ ຕົວນີ້ເດີ. ສຳລັບພວກ iPhone ເນາະ ດຽວເຮົາຊິມາເຮັດຄລິບແຍກອີກຕ່າງຫາກຄລິບໜຶ່ງ. ມາຮອດນີ້ກະຂໍຂອບໃຈທີ່ເບິ່ງມາຮອດນີ້ເນາະ. ມີເທັກນິກດີໆ ຫຼືວ່າຢາກໃຫ້ສອນກ່ຽວກັບອີ່ຫຍັງເນາະ ຕັດຕໍ່ວິດີໂອ ຕັດຕໍ່ຮູບ ຫຼືວ່າການໃຊ້ AI ອີ່ຫຍັງກະສາມາດຄອມເມັນເຂົ້າມາໄດ້ເນາະ ດຽວວ່າງຊິມາສອນ. ສຳລັບມື້ນີ້ກະບາຍບາຍໄປກ່ອນ ຂອບໃຈ ມີສ່ຳນີ້ແຫຼະ. ຝາກຕິດຕາມແດ່ເດີ ຝາກກົດແຊໃຫ້ໝູ່ໄດ້ຮູ້ນຳແດ່. ບາງຄົນກະເສຍເງິນຍ້ອນເຮັດອັນນີ້ເນາະ ບາງຄົນຢາກໃຫ້ມີເພງໄທ ໂຫຼດເພງໄທ ມັນກໍໄປເສຍເງິນເນາະ. ນຳມື້ນີ້ກະ ວິທີນີ້ມັນເປັນວິທີຟຣີເນາະ ຂ້ອຍກໍມາແນະນຳຕາມທີ່ຂ້ອຍຮູ້ເນາະ ແບ່ງໆກັນໄປຄວາມຮູ້. ບາຍບາຍ.